ດ້ນອນນີ້ເນາະ. ໄວ້ ຕົວຄົນບໍ່ໄດ້ຫຼັບໄດ້ນອນນີ້ແຫຼະ. ກິນເຫຼົ້າໄດ້ເພິ່ນເດີ. ໂຕນີ້ 5 ລ້ານບໍ່? 5 ລ້ານ. ເອົາ ໄອ້ແດງ ນັບເລີຍ. ແຕ່ທະນາຄານແບບນັ້ນແຫຼະ ບໍ່ໄດ້ຈົກ ບໍ່ໄດ້ຫຍັງ. ນັບກໍໄດ້ຕິ. ນັບເບິ່ງ ຢ້ານມັນຊິບໍ່ພໍ. ກາບຂອບໃຈອ້າຍເຄນີຫຼາຍໆເດີ ແບບຊ່ອຍນ້ອງຫຼາຍຢ່າງເລີຍນະ ເພາະວ່າຖ້າລຳພັງຄອບຄົວນ້ອງກະເຮັດບໍ່ໄດ້ສ່ຳນີ້ດອກ. ກະຂອບຄຸນ ຂອບຄຸນຫຼາຍໆ ຂໍໃຫ້ອ້າຍເພິ່ນສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບຕ່າງໆ ໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ມີສຸຂະພາບຮ່າງກາຍແຂງແຮງຍິ່ງໆຂຶ້ນໄປ. ສາທຸ. ອ້າວ ພີ່ນ້ອງ ມາເປີດພາບມາກະຢູ່ບ້ານຈະກຳໃຫຍ່ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ກະຢູ່ບ້ານນ້ອງໃໝ່ ນ້ອງຫວານໃຈ ພີ່ນ້ອງ. ທາງບ່າວເຈັບກັບບ່າວຕູນກະໄດ້ສັ່ງຊື້ວົງກົບ ປ່ອງອຽມກັບໄມ້ແປ້ນ ພີ່ນ້ອງເນາະ. ທາງພະນັກງານເພິ່ນກະໄດ້ມາສົ່ງເປັນທີ່ຮຽບຮ້ອຍແລ້ວ. ຕອນນີ້ກະນີ້ແຫຼະ ຢູ່ອັນນີ້ ແລ້ວກະໃນລະຫວ່າງນີ້ກະລໍຖ້າທາງຊ່າງແດງເພິ່ນເອົາໄມ້ມາສົ່ງ ພີ່ນ້ອງເອີຍ. ເອົາໄມ້ມາສົ່ງທີ່ເຮົາໄດ້ໄປເອົາຢູ່ນຳເຮືອນເພິ່ນ ກໍຄື 80 ໂຕ ສຳລັບໄມ້ເຊັນ ພີ່ນ້ອງເນາະ. ຫັນຕາມາທາງນີ້ກະກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ເອົາ ໃນລະຫວ່າງລໍຖ້າຊ່າງແດງເພິ່ນກະຊິໄປເບິ່ງ ພີ່ນ້ອງເນາະ ຊິໄປເບິ່ງວ່າ ເພາະວ່າເຮືອນນ້ອງຫວານຈະມີການປ່ຽນແປງໜ້ອຍໜຶ່ງ ພີ່ນ້ອງ. ຈາກຊົງເດີມ ເຮົາຈະເຮັດແບບປ່ຽນໜ້ອຍໜຶ່ງ ພີ່ນ້ອງ ກໍຄືໃຫ້ມັນເພີ່ມຂຶ້ນຂະໜາດ ເພີ່ມຂຶ້ນອັນນັ້ນນະ ທີ່ຢູ່ເພີ່ມຂຶ້ນ. ຈາກເດີມແລ້ວຄືນອກຊານມັນຈະໃຫຍ່ ພີ່ນ້ອງ ນອກຊານມັນຈະໃຫຍ່ ແລ້ວກະມັນເຮັດໃຫ້ຫ້ອງໂຖງມັນນ້ອຍລົງ. ແຕ່ຖ້າເຮົາເຮັດນອກຊານໜ້ອຍດຽວ ຫ້ອງໂຖງມັນຈະເພີ່ມຂຶ້ນນະ ພີ່ນ້ອງເນາະ ປະມານນັ້ນ. ຫ້ອງໂຖງຂອງນ້ອງມັນຈະເພີ່ມຂຶ້ນ ຖ້າເຮົາເຮັດນອກຊານໜ້ອຍລົງ ຫ້ອງໂຖງເພີ່ມຂຶ້ນ. ເພາະສະນັ້ນ ເຮົາຈຶ່ງເຮັດນອກຊານໜ້ອຍລົງ ແລ້ວກະຢາກໃຫ້ຫ້ອງໂຖງເພີ່ມຂຶ້ນ ແລ້ວກະຮູບຊົງຢາກຈະງາມແດ່ຈັກໜ້ອຍ ບາດນີ້ພີ່ນ້ອງເນາະ. ໄປ ສະບາຍດີເດີ. ສະບາຍດີ. ສະບາຍດີທັງສອງຄົນເລີຍເດີ. ໂອເຄ ເອົາ ບ່າວເຈັບຕັດຄລິບເລີຍ. ມານີ້ເບິ່ງນ້ອງຫວານ. ບ່າວເຈັບເພິ່ນຢາກຕັດຄລິບພີ່ນ້ອງ ກໍຄືອັນນີ້ພີ່ນ້ອງເອີຍ. ອັນນີ້ໃນຕອນແລກນີ້ ບ່າວເຈັບກັບບ່າວຕູນຕັດສິນໃຈວ່າຊິເຮັດເປັນຫ້ອງ ອັນນ່າ ລະບຽງ ອັນນີ້ນອກຊານ ຫຼືວ່ານອກຊານຫັ້ນນະ. ແຕ່ວ່າພໍດີບ່າວຕູນຄິດໄປຄິດມາເນາະ ພໍດີມາເບິ່ງ ມາສັງເກດເບິ່ງ ເພາະວ່າເຫັນຫຼັງຄານີ້ພີ່ນ້ອງ ຖ້າພີ່ນ້ອງສັງເກດເບິ່ງຫຼັງຄານ້ອຍນີ້ ຫຼັງຄານ້ອຍນີ້ ມັນຈະເໝາະກັບການເຮັດນອກຊານເລີຍຢູ່ນີ້ ນອກຊານນ້ອຍຫັ້ນນະ ກໍຄືຂຶ້ນແຕ່ນີ້ເນາະພີ່ນ້ອງ ສັງເກດເບິ່ງ ນີ້ຄັນໄດຂຶ້ນປຸບ ໄປພຸ້ນເລີຍ ແລ້ວກໍທາງເຂົ້າຢູ່ລະຫວ່າງກາງຫັ້ນ ປະຕູໃຫຍ່ ແລ້ວກໍໂຕນີ້ແມ່ນ ອັນນີ້ແມ່ນ ເຮົາກໍຈະແອ້ມເລີຍ ແອ້ມເປັນຫ້ອງໜຶ່ງເນາະ ເປັນຫ້ອງໜຶ່ງ ຫ້ອງມັນຈະເປັນ ອັນນີ້ໜຶ່ງຫ້ອງ ອັນສອງຢູ່ພຸ້ນ ແລ້ວກໍອັນນີ້ແມ່ນຫ້ອງໂຖງໄປພຸ້ນເລີຍ ຍາວເລີຍ ມັນເຮັດໃຫ້ຂະໜາດຂອງຫ້ອງໂຖງມັນເພີ່ມຂຶ້ນພີ່ນ້ອງ. ດຽວຊິຖາມທາງນ້ອງຫວານໃຈວ່າເປັນຈັ່ງໃດ ຖືກອົກຖືກໃຈບໍ່ ຕາມທີ່ອ້າຍເວົ້າ ຫຼືວ່າເພິ່ນມີແນວຄິດແບບວ່າ ແບບຮູ້ສຶກວ່າບໍ່ຢາກໄດ້ ກໍບອກໄດ້. ເປັນຈັ່ງໃດນ້ອງ ຕາມທີ່ອ້າຍເວົ້າ ນ້ອງພໍເຂົ້າໃຈຢູ່ບໍ່? ໂດຍ ເຂົ້າໃຈຢູ່. ຄວາມຈິງນ້ອງກະຢາກໃຫ້ຫ້ອງໂຖງມັນໃຫຍ່ຫັ້ນແຫຼະ ສະບາຍກວ່າ ມັນຊິໄດ້ມີພື້ນທີ່ຢູ່ ມັນກວ້າງ ສະບາຍ. ເພາະວ່າຖ້ານອກຊານຢູ່ໃຫຍ່ກະດີຢູ່ ແຕ່ວ່າຫ້ອງໂຖງເຮົາບໍ່ໃຫຍ່ ມັນກະຊິຢູ່ໄດ້ບໍ່ຫຼາຍຄົນ ເວລາມີໝູ່ຄູ່ແຂກຄົນມານະ ພີ່ນ້ອງເຮົາຂຶ້ນມາ ບໍ່ມີບ່ອນຢູ່. ຄືແຕ່ລະເທື່ອ ແມ່ນ ຄືແຕ່ລະເທື່ອກະເຂົາຊິໄດ້ນັ່ງຢູ່ກະລ່າງ ບໍ່ໄດ້ຂຶ້ນເທິງເຮືອນ ບໍ່ມີບ່ອນຢູ່. ເພາະສະນັ້ນນີ້ ຕາມທີ່ອ້າຍເວົ້ານີ້ ມັນຖືກຕາມທີ່ນ້ອງຕ້ອງການເລີຍ. ໂດຍ. ເນາະພີ່ນ້ອງ ແຕ່ທີ່ຈິງນີ້ນ້ອງຫວານໃຈນີ້ກະເພິ່ນ ພິ່ນມັກຈະຕອບເຮົາວ່າ ແລ້ວແຕ່ເລີຍ ແນວໃດກໍໄດ້. ແຕ່ກໍເຂົ້າໃຈນ້ອງເພິ່ນຢູ່ວ່າແລ້ວແຕ່ເລີຍ ແນວໃດກໍໄດ້ ແບບວ່າງ່າຍໆ ແຕ່ວ່າເຮົາກໍຕ້ອງພະຍາຍາມເຂົ້າໃຈໃຫ້ນ້ອງ ເຂົ້າໃຈ ເຮົາພະຍາຍາມເຂົ້າໃຈນ້ອງເພິ່ນວ່າສິ່ງທີ່ນ້ອງເພິ່ນຕ້ອງການແບບໃດ ມັນບໍ່ແຕກຕ່າງຈາກເຮົາດອກພີ່ນ້ອງເອີຍ ເພາະວ່າເຮືອນຂະໜາດກໍບໍ່ໄດ້ກວ້າງບໍ່ໄດ້ໃຫຍ່ຫັ້ນນະ ນີ້ມັນກໍໜ້ອຍດຽວຢູ່ເຮືອນຫຼັງນີ້. ແນ່ນອນ ເຮົາກໍຕ້ອງຢາກໄດ້ຫ້ອງໂຖງມັນຢາກໃຫຍ່ແດ່ຈັກໜ້ອຍ ເວລາແຂກຄົນເພິ່ນມາ ເຮົາກໍພໍໄດ້ມີພື້ນທີ່ຮອງຮັບເພິ່ນ ປະມານນັ້ນພີ່ນ້ອງເນາະ. ໂອເຄ ແຕ່ວ່າມື້ນີ້ພວກອ້າຍມາກະໄດ້ມາສົ່ງວົງກົບ ແລ້ວກໍໄມ້ແປ້ນຫັ້ນເດີ. ໂດຍ. ສຳລັບວົງກົບປະຕູນີ້ແມ່ນຫຍັງ ຈະໄປສັ່ງຕື່ມ ແລ້ວກໍບ່າວຕູນໄດ້ແທກແລ້ວ ມື້ກີ້ນີ້ຢູ່ເທິງຫັ້ນໄດ້ແທກແລ້ວ ສຳລັບປະຕູ ເພາະວ່າມັນຕ່ຳແມ່ນບໍ່ ມັນຕ່ຳ ຕ້ອງໄດ້ໄປສັ່ງເລີຍ ເພາະວ່າມັນຕ່ຳ ເຮົາຕ້ອງໄດ້ໄປສັ່ງ ຄືບ່າວຕູນແທກແລ້ວວ່າ 178 178 ຊັງຕີແມັດ ຕົວນັ້ນ ແລ້ວກໍຄວາມກວ້າງເອົາເປັນ 80 ຄວາມກວ້າງເປັນ 80 ພໍດີ ເອົາສ່ຳກັນເລີຍ ປະຕູເຂົ້າກັບປະຕູຫ້ອງນອນ ຄິດວ່າສ່ຳກັນເລີຍ. ເພາະວ່າເຮືອນກໍບໍ່ໄດ້ໃຫຍ່ເດ້ ໃສ່ໃຫຍ່ໂພດກໍບໍ່ງາມ. ນີ້ກໍຈັ່ງຊີ້ ພີ່ນ້ອງສັງເກດ ນີ້ ຫຼັງຄານີ້ມັນຈະງຽງລົງໄປທາງນີ້ ພີ່ນ້ອງເອີຍ ນີ້ໆ ໂຕນີ້ນະ ໂຕກັນສາດນີ້ ມັນຈະງຽງລົງໄປທາງນີ້ ເພາະວ່າຫຍັງ? ນີ້ ມັນຜຸ ມັນພັງແລ້ວ ນີ້ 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 ເຮົາກໍຕ້ອງໄດ້ຄ້ຳຂຶ້ນ ຫາກ້ອນຫີນເຮັດເປັນຕີນເສົາກໍໄດ້ ນີ້ຈັ່ງຊີ້ ຄ້ຳຂຶ້ນມັນຈຶ່ງຊື່ບາດນີ້ ເນາະ ໂອເຄ ພີ່ນ້ອງເອີຍ ກໍມີແຕ່ລໍຖ້າທາງຊ່າງແດງເພິ່ນເດີນທາງມາກ່ອນ ຕອນນີ້ເພິ່ນກຳລັງເດີນທາງມາ. ໄປນັ່ງລໍຖ້າທາງອ້າຍແດງເພິ່ນກ່ອນ. ໄປແລ້ວເດີ ອ້າຍແດງໄປແລ້ວ ອ້າຍແດງໄປແລ້ວ. ພຸ້ນ ພຸ້ນ ອ້າຍແດງໄປແລ້ວ. ອ້າຍແດງ ພຸ້ນ ແມ່ນອ້າຍແດງ ພຸ້ນ. ມາເລີຍ ມາເລີຍ ເຂົ້າທາງນີ້ເລີຍ. ແມ່ນແຫຼະ ບ່ອນເຮັດໂລງສົບ ແມ່ນແຫຼະ ນີ້. ອ້າຍແດງບໍ່ໄດ້ລ້ຽວກັບມາຊ້ຳນະ. ມານີ້ ອ້າຍແດງ ໂອເຄ ມາເລີຍ ມາເລີຍ. ຊິວາງໃສ? ໄມ້ ວາງໃສນະ? ວາງຂ້າງລ່າງບໍ່? ມາ ມາ ໄດ້ ໂດຍ ໂດຍ ຢູ່ນີ້ ຢູ່ນີ້. ໄດ້ ໄດ້ ຈະນະຮອດນີ້ ຄັນຊັ້ນກໍເອົານີ້ລົງກ່ອນເລີຍ. ໃຫ້ລາວແກະອອກ ລະວັງເດ້ ວານ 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 ອອກກ່ອນ ອອກກ່ອນ ມັນຊິຕົກໄປທາງຫັ້ນ. ບໍ່ຕົກດອກ ເຂົ້າອີກ. ໄປໃຊ່ມັນ ໄປຢູ່ໝ່ອງເກົ່າຫັ້ນກໍໄດ້. ເອົາໄມ້ມາຫ້ອງກັນບາຍ. ກໍຊິບໍ່ຫ້ອງກໍໄດ້ດອກ ເພາະວ່າເຮັດແລ້ວເດ້ ບໍ່ແມ່ນຊິປະດົນແລ້ວນະ. ບໍ່ເປັນຫຍັງ ບໍ່ເປັນຫຍັງ ເພາະວ່າຊິເຮັດແລ້ວ. ໄວ້ເບິ່ງນີ້ເລີຍບໍ່ ຫຼືໄວ້ເບິ່ງນີ້ເນາະ? ໄວ້ນີ້ບໍ່? ອອກ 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 ອອກ. ເພິ່ນຊິຖອຍແລ້ວ. ຕະຫຼາດ. ຊ່ອຍກັນ ຊ່ອຍກັນ. ໄອ້ແດງຖອຍມາກໍໄດ້. ໄປຢູ່ນີ້ ຕົວນີ້ໄດ້ຢູ່. ຖອຍມາເລີຍ ເອົາແຕ່ວ່າ ໄປຢູ່ໃນເບື້ອງນັ້ນເບື້ອງນີ້ກໍໄດ້ ລອງເບິ່ງກໍໄດ້. ເລີຍ ສອງອັນ. ແນ່ ໃຊ່ວ່າຄືບໍ່ຈອດແຄມທາງແນ່ເນາະ. ອໍ ມັນກໍຮ້ອງ ອ້າຍ ອ້າຍ ອ້າຍ. ອໍ ເພິ່ນບໍ່ໄດ້ຍິນດອກ. ບໍ່ໄດ້ຍິນດອກສຽງລົດ. ບ້ານໃດແດ່ເພິ່ນຢູ່? ຮະ ບ້ານນີ້ ກຳກອກ. ໂອ້ ເຄື່ອງນ້ຳມັນ 3 ລິດບໍ່ຈັກ. ເບິ່ງລິດກ່ອນ. ຂ້ອຍຈະໄປ ຂ້ອຍອອກບໍ່? ອອກກໍໄດ້ ດຽວຂ້ອຍໄປ. ບໍ່ໄດ້ຫຼິ້ນຊ້ຳ. ລະວັງຖືກແມ່ເດີ. ປາກແມ່ ພໍດີ. ຄົນຢູ່ເຮືອນ ສາມສີ່ຄົນ ລູກສອງ ນ້ອງມັນຍັງນ້ອຍໆນະ. ບ່ອນໂຄ້ງເລີຍ ອັນຕະລາຍເດ້ ບໍ່ແມ່ນໂຄ້ງທຳມະດາ. ເຈົ້າຫັ້ນເອງຫັ້ນບໍ່? ບໍ່ ບໍ່ນາພີ່ ໂຄ້ງນີ້ນະ ໂຄ້ງອັນຕະລາຍນະ. ໂອ້ ທາງຂາຍຄວາຍບໍ່? ໂດຍ ຂາຍງົວຂາຍຄວາຍ. ເຫັນຢູ່ ຫາກບໍ່ຮູ້ແລ້ວວ່າເຮືອນຈຸດໃດ. ໄປ. ເຮັດວຽກກຽດເຂົາເຮັດ. ໂອ້ ໄປວຽກ ເຄີຍເຫັນບໍ່ແມ່ເຖົ້າ? ໄປຢູ່ ແຕ່ວ່າອັນຕະລາຍ. 10 ປາຍປີ. ໄປຢູ່ ແຕ່ວ່າມັນເປັນ ມັນອັນຕະລາຍ. ໂອເຄ ເອົາເດີ. ເຖົ້າລະເສຍ. ໂອ້ ເຄີຍນຳເພິ່ນ ເຄີຍນຳເພິ່ນ ເພິ່ນຍ່າງເດ້. ແມ່ນ ລາວເສຍແລ້ວ ລາວເສຍຫວ່າງເດືອນກ່ອນ ເດືອນ ແມ່ນ ແມ່ນເຖົ້າຫັ້ນນະ ລາວຊິເຄີຍ. ໄປ ຄ່ອຍກົດມາເລີຍ ສະດີເນາະ. ຖອຍກົ້ນພໍດີງາມເລີຍ. ເດີ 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 ເດີ. ເບິ່ງບໍ່ເຈັບ. ບໍ່ໄດ້. ໄດ້ບໍ່? ອະໄລ? ດຽວໄດ້ໄໝ ອະໄລ? ໃສ່ພາສາອັງກິດ ອະໄລ? ອະໄລ? ມັນແມ່ນໂຍກ ປາກພາສາຊ່ວຍຕົວະ. ເຂົ້າ ຫຼັບໄດ້ນອນນີ້ເນາະ. ໂອ້ຍ ຕົວຄົນບໍ່ໄດ້ຫຼັບໄດ້ນອນແຫຼະ. ກິນເຫຼົ້າໄດ້ເພິ່ນເດີ. ຕົກເດີແມ່ເດີ. ມາແຕ່ໜອງ. ເພິ່ນໄປຊື້ແຮ່ຢູ່ໜອງພໍ່ເຖົ້າເພິ່ນ. ນີ້ແລ້ວໜອງ. ຜູ້ນີ້ບໍ່ຢູ່ກະປື? ແມ່ນ. ເອົາເມຍຢູ່ກະປື. ລູກຊາຍດຽວມາຢູ່ນຳໝູ່ຊ້ຳ ແມ່ບໍ່ມີຜູ້ແຕ່ງເດ້. ປ້າລູກສາວຢູ່ ຫຼໍ່ເນາະ ລູກຊາຍ ຫຼໍ່ບໍ່ໄດ້ເມຍ. ບໍ່ຫຼໍ່ບໍ່ໄດ້ເມຍ. ບໍ່ຫຼໍ່ຄືອ້າຍນະບໍ່ໄດ້ເມຍ. ອ້າຍບໍ່ຢາກເອົາ. ແມ່ນ. ເປັນໃຫຍ່ເນາະ. ໄປເລືອກຫຼາຍກໍບໍ່ໄດ້ແລ້ວ. ຍັງທັນໄດ້ຮອດ ຍັງແລ່ນ ຍັງເບິ່ງວ່າງາມ ຍັງຫຼໍ່ຢູ່. ໂອ້ ເຢັນໆ ວາງເດີ. ໂຕຕີນໄດ້ເດີ ເອີ ຕີນ ຕີນ. ກໍໄປຄຽດຢູ່ນ້ອງ ຮອດຍາມມັນກໍຍັງມີ. ນີ້ມັນບໍ່ຮອດຍາມເດ້. ມັນຮອດຍາມ. ໂອ້ ມັນເດ້ ບໍ່ໄດ້ຫຼັງນີ້ ໄດ້ຫຼັງນີ້. ວ່າມາລຸ້ນດຽວ ຂໍຊ້ອນໃສ່ບໍ່? ໃສ່ຄຸນພໍ່. ໂອ້ ໃສ່ເດ້. ໃສ່ບໍ່? ໃສ່ເດ້. ສອນໄຊ ໂອ້ໂຍ ເອີຍ ກັນຂອງແມ່ເຖົ້າຫັ້ນແຫຼະ ແຕ່ພໍ່ນີ້ຍັງນ້ອຍເນາະ. ເບິດຮຽບຮ້ອຍ. ນັ້ນລະບໍ່? ຮ້ອນ. ໂອເຄ ນັ່ງຫັ້ນເລີຍແດງ ນັ່ງນີ້ເລີຍ. ມາ ບໍ່ເຈັບ ນັ່ງ. ສົ້ມຫວານບໍ່ນີ້? ຫວານເດ້ ຢາກເກັບເອົາໂລດ. ນັ່ງ ສົ້ມໆ ຫວານໆ ຂຶ້ນເລີຍ ແດງ ຂຶ້ນເທິງເລີຍກໍໄດ້. ເກັບໂລດບັດເມືອ. ຫຼືວ່າຊິນັ່ງໂຊຢູ່ນີ້. ໄດ້ ເພາະວ່າອ້າຍໃສ່ເກີບອັນນີ້ນະ ສະບາຍຢູ່. ພວກນ້ອງໃສ່ເກີບນັ້ນນີ້ຢູ່ນີ້. ໂອເຄ ເອົາ ຂອບໃຈຫຼາຍໆເດີ ແດງເດີ ທີ່ມາສົ່ງ. ໂດຍ ເທົ່າໃດນີ້? ໄລ່ເບິ່ງ ຖືກເທົ່າໃດ? ໄມ້ແນ່ 80 ໂຕເດີ. ໂດຍ. ໄມ້ເສັ້ນ 80 ໂຕ ທີ່ອ້າຍແດງມາສົ່ງມື້ນີ້. ເພາະວ່າຢູ່ເທິງເຮົາກໍໄດ້ນັບລະ. ຢູ່ເທິງເຮົາໄດ້ນັບແລ້ວ. ໂດຍ. ຢ້ານວ່າຕອນເຮົາໄປຫັ້ນນະ ອ້າຍແດງເອົາອອກ. ນັບອີກ ນັບອີກ ນັບອີກເນາະ. ໃຈແດງ. ລ້ານຫົກແສນ. ກໍຄືກະໄລ່ໃໝ່ ຄູນ 70,000 ແມ່ນບໍ່ຕົວະລະ ຈັກເປັນໄລ່ບໍ່ເຄີຍຕົວະ. 5,600,000. ໂອເຄ ຈ່າຍ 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 ຈ່າຍນະ ຈ່າຍນະ. 5,600,000 ພີ່ນ້ອງເອີຍ. ຕົວນີ້ແຫຼະບໍ່ນັບກໍໄດ້ປະຕູ. ຕົວນີ້ 5 ລ້ານບໍ່? 5 ລ້ານ. ເອົາ ໄອ້ແດງ ນັບເລີຍ. ແຕ່ທະນາຄານແບບນັ້ນແຫຼະ ບໍ່ໄດ້ຈົກ ບໍ່ໄດ້ຫຍັງ. ບໍ່ນັບກໍໄດ້ຕິ. ນັບເບິ່ງ ຢ້ານມັນຊິບໍ່ພໍ. ນັບ ບໍ່ຢາກນັບ ບໍ່ເປັນ. 100 ໃບເນາະ 100 ໃບ. ຈັ່ງວ່າ 5 ລ້ານ 100 ໃບບໍ່? ແມ່ນ ໃບ 100 ໃບ. ຕົວນີ້ກໍ ມັນຄົບແລ້ວມັນໄດ້ນີ້. 5,600,000. ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອເຄ ອັນນີ້ນ້ຳມັນ ສອງຖ່ານ ສອງຖ່ານ. ເອົາ ບ່າວນົງບໍ່ມາມື້ນີ້ເນາະ. ເພິ່ນຄາ ເພາະແມ່ເຖົ້າເພິ່ນບໍ່ສະບາຍ. ຕ້ອງເອີ້ນໄອ້ແດງເດີ ຕອນນັບລົງ ນັບລົງ ນັບ ດີ ໄປ ມື້ອື່ນຊິສະຫຼຸບເງິນ. ຕົວນີ້ກຳລັງເຮັດ ຕົວນີ້ເນາະ ກຳລັງຊິເລີ່ມເຮັດບໍ່ນີ້ ເຮືອນຫຼັງນີ້. ແມ່ນ ສ້ອມແຊມ ຊິແປງຕົວນີ້ເລີຍບໍ່? ແມ່ນ ເສີມຕົວນີ້ແຫຼະ. ມີແຕ່ວ່າ ຍັງຊິໄດ້ແປງ ຍັງຊິໄດ້ມ້າງຢູ່ບໍ່? ກັນລຽບມັນ. ແມ່ນ ແມ່ນ ມ້າງ ເພາະວ່າທາງຈຸດປະສົງຜູ້ໃຫຍ່ເພິ່ນຢາກໃຫ້ແອ້ມແນວຕັ້ງ. ບັດນີ້ຊິເອົາໄມ້ສະຫຼາບໍ່? ນັ້ນແຫຼະ ໄມ້ພຸ້ນ ແຜ່ນລຽບ ໄມ້ແຜ່ນລຽບແອ້ມ ແຜ່ນລຽບ. ບັດນີ້ຕິດປະຕູ ຕິດປະຕູ. ແຕ່ວ່າມື້ໄປຕິດປະຕູ ອັນ ຖ້າຈຳເປັນອີ່ຫຼີ ລໍບໍ່ມີຄົນຕິດ ກໍຈະຊິຫາອ້າຍມາຕິດຊ່ອຍໄດ້ນີ້. ໂດຍ ໂດຍ ໂດຍ. ຖ້າເຮົາຕິດເປັນກໍຊິຕິດເອງ. ບໍ່ວ່າກັນດອກ ມັນເປັນຢູ່ແລ້ວ ຄັນຈະຢາກຕິດນະ. ເປັນ ແຕ່ບໍ່ງາມສ່ຳອ້າຍເດ້. ເຮືອນຢູ່ເດ້ ເຮືອນຢູ່ ບໍ່ແມ່ນຖຽງເດ້. ຄືກໍໄກ່ປະຕູນີ້ເຮັດໄດ້. ມັນຈະເປັນຈັ່ງຊັ້ນຫຼາຍແດງ. ໂດຍ ໂດຍ. ຄົບແລ້ວ ຄົບແລ້ວ. ນັບແລ້ວບໍ່ ຕຸປາຍນີ້? ນັບແລ້ວ. ຂອບໃຈຫຼາຍໆ. ໂດຍ ຂອບໃຈຄືກັນອ້າຍ ທີ່ ຂອບໃຈຫຼາຍໆເດີ. ຫາໄດ້ທຸກເມື່ອ. ໂດຍ ທາງອ້າຍແດງເພິ່ນກໍຢູ່ດິນໄອ້ຕຽງພຸ້ນແຫຼະ ແຕ່ເພິ່ນມາມື້ນີ້ ເພິ່ນປະຕູນໂທຫາ ອ້າຍ ແມ່ນ ມາແນ່ ຊິເອົາໄມ້ ເພິ່ນກໍເລີຍມາແຕ່ປາກຊ່ອງ. ພໍດີມື້ອື່ນຊິຂຶ້ນໄປປາກຊ່ອງບໍ່? ບໍ່ໄດ້ຂຶ້ນໄປແຫຼະ ບໍ່ຂຶ້ນບໍ່? ເພາະວ່າຊິໄປເລົ່າພີ່ນ້ອງແດ່. ອໍ ໂດຍ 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 ໂດຍ. ບອກເລົ່າ ບອກເລົ່າ. ເຮົາມີແຕ່ໂທເອົານະ ຊຸມື້ນີ້ ໂທເອົາເລີຍ. ໂດຍ ມັນແຕ່ຈັ່ງຊັ້ນແຫຼະ ຫາຊື້ນ້ຳມັນກໍແຮງຍາກຢູ່. ໂດຍ. ໄປມັນກໍແລ້ວແລ້ວເດ້ພວກນ້ອງ. ໂທ ມັນໂທແລ້ວສະບາຍ. ມາ. ໂອເຄ ໄປ ໄອ້ແດງເພິ່ນຊິເດີນທາງເມືອແລ້ວບັດນີ້. ກ່ອນ. ໂດຍ ຂອບໃຈແດງເດີ. ໂດຍ ໂດຍ ຂອບໃຈຄືກັນ. ໂອເຄ ພີ່ນ້ອງເອີຍ ມາ ມານີ້ນ້ອງວັນ ນັ່ງບ່ອນນີ້ຄືເກົ່າແລ້ວ. ໂອເຄ ພີ່ນ້ອງເນາະ ກະການໃຊ້ຈ່າຍມື້ນີ້ ດຽວມື້ອື່ນທາງບ່າວເຈັບເພິ່ນຈະສະຫຼຸບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຮູ້ນຳກັນວ່າໃຊ້ຈ່າຍມື້ນີ້ເທົ່າໃດ ແຕ່ວ່າຄ່າວໆກະຕົກຢູ່ປະມານໝ່ອງ 8 ລ້ານ 8 ລ້ານໄດ້ເນາະ ມື້ນີ້ 6 ລ້ານ 7 ລ້ານປາຍ. ບາງຢ່າງນີ້ໂຕເຮົາອັນນີ້ນີ້ 2 ລ້ານ 2 ລ້ານ 8 2 ລ້ານ 8 ແລ້ວກະ 5 ລ້ານ 5 ເອີຍ 6 ລ້ານ ເອີຍ 5 ລ້ານ 6 ຫຶ? ລ້ານ 7 5 ລ້ານ 7 ໃສ່ນ້ຳມັນອ້າຍເພິ່ນ ປະດຽວຢູ່ 7 ລ້ານ 5 ແສນ ພີ່ນ້ອງເອີຍ. ແລ້ວບວກໃສ່ກັນມື້ອື່ນ ແລ້ວຈຶ່ງບ່າວເຈັບຈຶ່ງຈະສະຫຼຸບອີກຄັ້ງໜຶ່ງເນາະ ກໍຖືວ່າອັນນີ້ກໍຄືກັນເດີ ເປັນງົບຂອງອ້າຍເຄນນີ້. ໂດຍ. ອ້າຍເຄນນີ້ຜູ້ທີ່ຊ່ອຍນ້ອງຫັ້ນແຫຼະ ເຈົ້າດຽວຫັ້ນແຫຼະ ກໍມີແຕ່ວ່າໃຫ້ນ້ອງຂອບບຸນຂອບຄຸນເພິ່ນເດີ. ໂດຍ. ໂດຍ ເອົາ. ກາບຂອບໃຈອ້າຍເຄນນີ້ຫຼາຍໆເດີ ແບບຊ່ອຍນ້ອງຫຼາຍຢ່າງເລີຍນະ ເພາະວ່າຖ້າລຳພັງຄອບຄົວນ້ອງກະເຮັດບໍ່ໄດ້ສ່ຳນີ້ດອກ ກະຂອບຄຸນຫຼາຍໆ ຂໍໃຫ້ອ້າຍເພິ່ນສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບຕ່າງໆ ໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ມີສຸຂະພາບຮ່າງກາຍແຂງແຮງຍິ່ງໆຂຶ້ນໄປ. ສາທຸ. ໂດຍ. ເອົາ ພີ່ນ້ອງເນາະ ກະສຳລັບຄລິບນີ້ ບ່າວຕູນກັບບ່າວເຈັບກະຕາມທີ່ເຫັນພີ່ນ້ອງເນາະ ກະໄດ້ຊື້ໄດ້ດຳເນີນໃຫ້ນ້ອງເພິ່ນພີ່ນ້ອງ ເປັນທີ່ຮຽບຮ້ອຍ ແຕ່ວ່າຍັງມື້ອື່ນຊິໄປລົມເອົາທາງບ່າວນ້ອຍເພິ່ນ ໃຫ້ບ່າວນ້ອຍເພິ່ນມາຊ່ອຍ ເພາະວ່າຈຸດປະສົງຜູ້ໃຫຍ່ເພິ່ນຢາກໃຫ້ບ່າວນ້ອຍເພິ່ນມາຊ່ອຍ ກໍບໍ່ແມ່ນວ່າຈ້າງດອກ ແຕ່ຢາກໃຫ້ເພິ່ນມາຊ່ອຍ ມາຊ່ອຍເຮັດນຳພໍ່ແມ່ ພໍ່ນຳພໍ່ນຳນ້ອງ ນ້ອງບ້ານນີ້ແຫຼະ ມາເຮັດຊ່ອຍພີ່ນ້ອງ. ເອົາ ສຳລັບຄລິບນີ້ ບ່າວຕູນກັບນ້ອງມົດກໍຂອບຄຸນຂອບຄຸນທາງອ້າຍເຄນນີ້ຫຼາຍໆເດີ ທີ່ໃຫ້ບ່າວຕູນກັບບ່າວເຈັບເປັນສະພານບຸນໃນຄັ້ງນີ້. ຈັ່ງໃດກໍຂໍໃຫ້ອ້າຍຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາເດີອ້າຍເດີ. ໃຫ້ມາເທົ່ານີ້ໄດ້ກັບເປັນຮ້ອຍເທົ່າພັນເທົ່າເດີອ້າຍເດີ ສາທຸ. ເອົາ ພໍ້ກັນໃໝ່ສຳລັບຄລິບນີ້ ບ່າວຕູນ ແລ້ວກໍທີມງານ ຂໍກ່າວຄຳວ່າ ສະບາຍດີເດີ ພີ່ນ້ອງເດີ ໄປ.